ຊຸດຖວາຍເດີ ຊຸດຖວາຍລອບຕໍ່ມາ. ອັນແລ້ວແລ້ວກໍຂົນໄປໄວ້ທາງນັ້ນກໍໄດ້ນະ. ເອົາ ຜູ້ໃດໄວລຸ້ນຫຼໍ່ໆມາ ຫຼໍ່ໆກຳລັງດີໆ ຊ່ອຍກັນຂົນໃຫ້ແດ່ນີ້ມາ. ຂໍຜູ້ຫຼໍ່ໆກຳລັງດີໆ. ຊ່ອຍກັນຂົນໄປລຽງໄວ້ທາງພຸ້ນລະ ຜູ້ຫຼໍ່ໆເດີ ຫຼໍ່ໆກຳລັງດີໆນະ ມາລົງມາ ຊ່ອຍກັນຂົນນ້ຳນີ້. ຂອບຄຸນພີ່ນ້ອງບ້ານທ່າໂພນ ບໍ່ລືມໄດ ເຈົ້າເຝົ້າຢູ່ເມືອງໄທ ຈັກເດືອນ ຂອບຄຸນແດ່ ມັນຊິລືມ ມັນຊິສັບສົນ. ອະນຸໂມທະນາບຸນກຸສົນນຳທາງຄອບຄົວຂອງພໍ່ອອກເດີ ແມ່ອອກນາ ມາຈາກບ້ານປາກຊ່ອງ ເມືອງສອງຄອນ ໄດ້ມາຖວາຍນ້ຳດື່ມສອງແພັກ ກາແຟໜຶ່ງໂຫຼ ຮ່ວມໂມທະນານຳອີກ 50,000 ກີບ ຄອບຄົວຂອງທ່ານ ອາດອ ຮັກມາ ຮັກມາ ມາຈາກບ້ານປາກຊ່ອງ ຖ່າຍລອບ ຖ່າຍຫຼໍ່ໆໃຫ້ເຂົາເບິ່ງ. ວ່າຕົວໂຊຊຽວນັ້ນແຫຼະ ມັນຈັ່ງອັນ ເຂົາເຈົ້າຍ່າງຫຼິ້ນເດ້ ຍັງເຈີຢູ່. ຮະ? ນ້ຳເຊແທ້ນີ້. ຈອດລົດໄດ້ກວ້າງອີ່ຫຼີ ໄດ້ຫຼາຍໝ່ອງ ຖ້າຈອດເປັນລະບຽບ. ແມ່ນແລ້ວ ແມ່ນແລ້ວ ນ້ຳເຊແຫຼະ. ມີເຮືອອີກ ມາແລ້ວນະ ເຮັດບ່ອນເຂົາຖ່າຍຮູບຖ່າຍຮອຍຄັກເດ້. ເນາະ ໂອເຄຢູ່. ພຸ້ນ ເອົາຢາງກໍໄດ້ມັດໃສ່ໃຫ້ ບໍ່ເຄີຍໃສ່ເກີບສູງ. ເກີບບໍ່ງາມ ມັນໃຊ່ເຮົາຕີນພະບາດ ນ້ຳເຊບໍ່ ເຊນະ ບຶງບໍ່ ຫຼືເຊ ບໍ່ຮູ້ເດີ ບຶງ ບຶງ ບຶງບໍ່ ຫຼືເຊ. ຕົວນີ້ເປັນກຸຕິເພິ່ນເນາະ ແມ່ນບໍ່? ແມ່ນ ກຸຕິນອນແຫຼະ. ນອນໄດ້ ເຫັນແລ້ວແຫຼະນະ ເຮົາຕີນພະບາດນະ ເຂົາຖາມຈາກນີ້ແຫຼະ. ເດ້ຢູ່ລຸ່ມພຸ້ນ ໂອ້ ເດ້ ຮອຍຕີນພະບາດ. ເຮົາຈະໄປເບິ່ງຮອຍຕີນພະບາດກັນ. ເອົາ ຢູ່ນີ້ວິວງາມເລີຍນີ້. ຄັກເນາະ ຝົນຊິຕົກແລ້ວເດີນາງເອີຍ. ແມ່ນບໍ່? ໄດ້ແມ່ນນີ້ເນາະ ປໍ ຮອດກ່ອນ ຮອດກ່ອນອີກເນາະ. ໃສ່ທູບເຈົ້າມາ ເຈົ້າຈູດຊະ. ວ່າເຈົ້າຫາໄຕ່ແລ້ວ ເຮົາໄປໄຕ່ບໍ່ເປັນ. ໃຊ່ຮອຍຕີນພະບາດ ແມ່ນໃຊ່ບໍ່? ແມ່ນບໍ່? ກໍຊິແມ່ນອັນດຽວຕິ ແມ່ນໝ່ອງດຽວ ຫາກບໍ່ເປັນຮອຍ. ບໍ່ແຫຼະ ໄມ່ໃຊ່ ບໍ່. ຮຽນ ມຶງເອົາທູບມາແຕ່ໃສ? ເດ້ ທູບ ປ້າ ມັນຊິຕຳຕາ. ເອີຍ ຝົນຊິຕົກແລ້ວເດີ. ໄດ້ແລ້ວແມ່ຈັນ. ເອົ້າ ກໍເບິ່ງຄົນໃໝ່ເນາະ. ພໍແລ້ວ ມັນໄໝ້ແລ້ວ. ຈັນໄດ້ແລ້ວນີ້. ຍັງ ໄດ້ອີກ. ເຂົາເຮັດ 858 ເຮີ້ຍ.